ສະບາຍດີເດີທຸກຄົນ, ແຕ່ວ່ານ້ອງກໍຈະບໍ່ສະບາຍປານໃດເນາະ ເພາະວ່າມື້ນີ້ນະເກີດເລື່ອງທີ່ຮຸນແຮງທີ່ສຸດ ແລະກໍເປັນເລື່ອງທີ່ບໍ່ຄາດຄິດບໍ່ຄາດຝັນທີ່ສຸດໃນຊີວິດ ເພາະວ່າວັນເສົາອ້າຍໂທມາວ່າ ໄຟໄໝ້ອາພາດເມັນທຸກຄົນ ກໍຄືໄໝ້ເບິດເລີຍ ບໍ່ເຫຼືອຫຍັງເລີຍ. ດີຕັ້ງແຕ່ວ່າເອົາຊີວິດອອກມາໄດ້. Wet a towel! Put it over your face! Wet towel! And stop the smoke coming in! Wet the towel! Put it on your face! Stop the smoke! Wet a towel! ຕອນນີ້ນະ ແບບໂຄດເປັນຫ່ວງ ຢູ່ກໍຢູ່ຕ່າງຖິ່ນ ຕ່າງບ້ານຕ່າງເມືອງຫັ້ນນະທຸກຄົນ. ຈັກຊິໄປນອນໃສ ອີ່ຫຍັງກໍບໍ່ມີ ຫ້ອງກໍໄໝ້ ແລ້ວເງິນອີ່ຫຍັງ ບັດເຄຣດິດອີ່ຫຍັງກໍໄໝ້ເບິດ ພາສະປອດອີ່ຫຍັງກໍໄໝ້ເບິດເລີຍ ອອກມາໄດ້ແຕ່ໂຕເນາະ. ບາງເທື່ອກໍຄິດເນາະວ່າ ເປັນຫຍັງໂລກນີ້ຄືບໍ່ຄ່ອຍໃຈດີນຳຄົນທີ່ສູ້ຊີວິດແດ່ຫວາ ຄືແຕ່ລະຄົນຫັ້ນນະ ບໍ່ມີໃຜຢາກໜີຈາກບ້ານໂຕເອງເນາະ ບໍ່ມີໃຜທີ່ຢາກໄປເຮັດວຽກຢູ່ປະເທດອື່ນ ແຕ່ວ່າເຮົາບໍ່ໄດ້ແມ່ນຄົນລວຍ ຖ້າເຮົາມີວຽກບ່ອນຫັ້ນເຮັດ ເຮົາກໍຕ້ອງໄປເຮັດ ແມ່ນບໍ່ລະ? ແຕ່ວ່າເປັນຫຍັງຕ້ອງເຈີເຫດການແບບນີ້? ຄືແຕ່ລະເທື່ອຫັ້ນນະ ເຮົາເຫັນໃນຄລິບ ເຫັນຄອບຄົວຄົນອື່ນ ເຮົາກໍຍັງຮູ້ສຶກແບບອີ່ຕົນເຂົາເຈົ້າແຫຼະເນາະ. ນີ້ມາເຈີນຳຕົວເອງແບບໂຄດໜ່ວງ ມັນໜ່ວງແຮງທຸກຄົນ ມັນບໍ່ຍຸຕິທຳເນາະ ບໍ່ຄ່ອຍຍຸຕິທຳວ່າ. ລາວໄປເຮັດວຽກສູ້ຊີວິດຂອງລາວບັກດົນໆ ບັດບໍ່ເຫຼືອຫຍັງເລີຍໃນຕອນນີ້. ຄືພາວະນາວ່າເຫດການນີ້ມັນຈະບໍ່ເກີດຂຶ້ນກັບໃຜ. ຄືແບບນ້ອງເຫັນຍາມໃດນ້ອງກໍແບບຮັບບໍ່ໄດ້ນະທຸກຄົນ.